ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ. ເມື່ອຍພີ່ນ້ອງ ອອດກັນນະ ມ້ຽນເຮືອນພີ່ນ້ອງ ມ້ຽນຫ້ອງເນາະ. ເບິ່ງຫ້ອງກະ ມ້ຽນມາຢູ່ມານອນ ແລ້ວຮຽບຮ້ອຍພີ່ນ້ອງເອີຍ. ນີ້ກໍຊິໄປປັດ ໄປກວາດທາງນອກ ມ້ຽນທາງນອກພີ່ນ້ອງ. ອອໂຕ້ກໍແອບແອບພີ່ນ້ອງເອີຍ. ຂ້ອຍຈົນບໍ່ເຂົ້າໃຈວ່າແອບອີ່ຫຍັງ ເຂົ້າກໍປ້ອນກໍບໍ່ກິນ ຊົງນົມໃຫ້ກິນໃຫ້ນອນ ເປີດພັດລົມໃຫ້ກໍບໍ່ນອນ ແອບຢູ່ຈັ່ງຊັ້ນ ຊໍເຮົາຢູ່ຈັ່ງຊັ້ນພີ່ນ້ອງ. ຈົນວ່າປະສາດຂຶ້ນພີ່ນ້ອງ. ຂ້ອຍນີ້ຂ້ອຍເບິ່ງຄັກເລີຍ ເພາະວ່າບໍ່ແມ່ນຫຍັງໃດ ເຮົາເມື່ອຍ ຫຼິ້ນຫົວຫຼິ້ນຫາງ ເຮົາກໍປ່ອຍໃຫ້ຫຼິ້ນພີ່ນ້ອງ. ຍ້ອນບໍ່ຢາກໃຫ້ແອບ ເອົາຫຼິ້ນຍ່ອງຫົວແມ່ນີ້ ກໍຍັງແອບຄືເກົ່າຢູ່. ຂ້ອຍກໍມີວຽກຢາກເຮັດ ມ້ຽນເຮືອນມ້ຽນຊານມ້ຽນຫ້ອງພີ່ນ້ອງ. ຂ້ອຍກໍໄດ້ອະນາໄມເຮັດວຽກນີ້ແຫຼະ ຕອນແລງມາກໍຊິພາລູກທຳຄວາມສະອາດນີ້ແຫຼະ ແຖວເຮືອນແຖວຊານ ເກັບເກີບເກັບມ້ຽນໄມ້ນີ້ແຫຼະ ໄມ້ມັນບໍ່ເປັນທີ່ເປັນທາງ ມ້ຽນໄປປະໄວ້ບ່ອນດຽວກັນພຸ້ນແຫຼະ. ເພາະວ່າພໍ່ແອເພິ່ນມາຊ່ວງສົງການກີ້ນີ້ກະມາ ເພິ່ນກະຟ້າວເມືອ ເພິ່ນບໍ່ໄດ້ມາແວະເຮັດໄຮ່ເນາະພີ່ນ້ອງເນາະ. ໄມ້ເຮົາມັນບໍ່ເປັນລະບົບລະບຽບພີ່ນ້ອງເອີຍ ມັນບໍ່ເຫັນເນາະພີ່ນ້ອງເນາະ. ແດດອ່ອນພຸ້ນແຫຼະພີ່ນ້ອງເອີຍ ຕອນແລງໆພຸ້ນແຫຼະ. ນີ້ກະພາລູກພາເຕົ້າກິນເຂົ້າກິນນ້ຳ ເຂົາກະມ້ຽນເຮືອນມ້ຽນຊານເນາະພີ່ນ້ອງເນາະ. ມ້ຽນໃຫ້ມັນນອນ ມ້ຽນຫ້ອງເຈົ້າຂອງແລ້ວ ແລ້ວກະມາມ້ຽນເຮືອນອີກ ທັງນອກທັງໃນ. ຕອນແລງແດດອ່ອນນະ ຊິມ້ຽນໄມ້ຂ້ອຍວ່າພີ່ນ້ອງເອີຍ. ຄັນຟັງເບິ່ງ ຕົວເອງເມື່ອຍຫຼາຍກະຊິບໍ່ໄດ້ເຮັດເນາະພີ່ນ້ອງເນາະ ໃຫ້ຖ້າເຮັດມື້ຖັດໄປ. ຊິເກັບນີ້ແຫຼະ ຂີ້ເຫຍື້ອຂີ້ຫຍຸບນີ້ ອະນາໄມນີ້ແຫຼະ ອ້ອມແອ້ມໃນເຮືອນໃນຊານນີ້ແຫຼະ. ເຮືອນຊານບ້ານຊ່ອງ ຫາກະປັດແລ້ວພີ່ນ້ອງເອີຍ ຍັງບໍ່ໄດ້ຖູນີ້ ຫາກະປັດ ຫາກະມ້ຽນແລ້ວ. ປີກແມງເມົາພີ່ນ້ອງ ໂອ້ ຫຼາຍໆໆໆ ປີກແມງເມົາ ກອງກັນຢູ່ ປີກແມງເມົາ ມີແຕ່ປັດຊື່ໆ ພີ່ນ້ອງ ກະໂລກໍຍັງຫຼາຍ ຍັງບໍ່ໄດ້ຖູ. ປ້ອນນ້ອງຢູ່ໂຕະພຸ້ນແຫຼະລູກ ມັນບໍ່ກິນຊ້ຳ. ປັດມ້ຽນມາຢູ່ມານອນ ປັດກວາດແລ້ວຮຽບຮ້ອຍພີ່ນ້ອງເອີຍ. ມ້ຽນຫ້ອງມ້ຽນແຫ້ງພຸ້ນກໍໄດ້. ຮະ? ເອີ ຢາກກິນໝີ່ບໍ່? ເອົາຕົ້ມໝີ່ໃຫ້ນ້ອງລູກເອີຍ. ນາງໄພຕົ້ມ. ນີ້ກໍປັດແລ້ວພີ່ນ້ອງເອີຍ. ອັນນີ້ກໍເປັນເສັ້ນ ເສັ້ນເຂົ້າປຸ້ນພີ່ນ້ອງ ເອົາມາແຕ່ສະຫວັນພຸ້ນເນາະ. ແລ້ວເອົາຊິເຂົ້າໄວ້ຫ້ອງເກັບຂອງ ບໍ່ເຕ້ໃສ່ກະແຈ ບໍ່ເຕ້ໃສ່ແລ້ວເສື່ອງມ້ຽນນີ້. ບໍ່ເຕ້ມາມື້ແລງໃຫ້ລາວເຂົ້າໄວ້ພຸ້ນພີ່ນ້ອງ. ເຂົ້ານ້ຳຊ້ຳປາເຮົາພີ່ນ້ອງ ປັດນີ້ ປັດແລ້ວກໍກວາດພີ່ນ້ອງ ກວາດມ້ຽນແລ້ວກໍເຊັດຖູ. ອັນນີ້ກໍປັດແລ້ວຮຽບຮ້ອຍ ມີແຕ່ຖູເດີພີ່ນ້ອງເດີ. ອົນປັດອົນຫຍັງແລ້ວຮຽບຮ້ອຍແລ້ວ ມີແຕ່ຖູເຮືອນຖູຊານເຮົາພີ່ນ້ອງເອີຍ. ເພາະວ່າຫ້ອງທາງໃນນີ້ກໍປັດກວາດມ້ຽນຮຽບຮ້ອຍ ຖູແລ້ວຮຽບຮ້ອຍແລ້ວ ມີແຕ່ຖູທາງນີ້ແຫຼະ ໃນຫ້ອງໂຖງໃນເຮືອນເຮົານີ້ແຫຼະ ເຮົາຖູແລ້ວກໍແລ້ວພີ່ນ້ອງເອີຍ. ແລ້ວກໍປັດກວາດທາງນອກ ທາງເຮືອນຄອກເຮືອນຄົວນຳອີກພີ່ນ້ອງເອີຍ.ນີ້ກໍແລ້ວຮຽບຮ້ອຍພີ່ນ້ອງເອີຍ. ເຮືອນຊານຖູແລ້ວຮຽບຮ້ອຍເນາະ ກະຊິເລີ່ມມຸງໆ ພີ່ນ້ອງເອີຍ. ສຽງຫາຍໃຈກະຊິແຮງແດ່ພີ່ນ້ອງ. ແລ້ວຮຽບຮ້ອຍພີ່ນ້ອງເອີຍ ມີແຕ່ວ່າພັກຜ່ອນຈັກໜ້ອຍ ກະຊິຫາເຮັດອັນນັ້ນເຮັດອັນນີ້ສູ່ລູກສູ່ເຕົ້າກິນເນາະພີ່ນ້ອງເນາະ. ແດດອ່ອນພຸ້ນລະ ກະຊິມ້ຽນໄມ້ກັບລູກໆ ພີ່ນ້ອງເອີຍ ມ້ຽນມາໃສ່ທາງແຄມຮົ້ວພີ່ນ້ອງເນາະ. ແດດຮ້ອນພີ່ນ້ອງ. ພັກຜ່ອນພີ່ນ້ອງເອີຍ ເມື່ອຍ ພັກຜ່ອນແລ້ວກະຊິຫາເຮັດຫັ້ນເຮັດນີ້ສູ່ລູກສູ່ເຕົ້າກິນ. ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ມື້ນີ້ອ້ນກະຊິມາ ຫຼັງຈາກເຮັດວຽກເຮືອນວຽກຊານແລ້ວເນາະ ພັກຜ່ອນແລ້ວຮຽບຮ້ອຍ ກະຊິມາຕົ້ມເສັ້ນເຂົ້າປຸ້ນພີ່ນ້ອງ ເສັ້ນເຂົ້າປຸ້ນໃສ່ຫຍັງ ໃສ່ລູກຊິ້ນ ຮອດດອກ. ໝີ່ຍັງເຫຼືອຫໍ່ໜຶ່ງ ໝີ່ອັນສຳເລັດຮູບທີ່ພີ່ສາຍພິນເພິ່ນສັ່ງໃຫ້ນະພີ່ນ້ອງ ກະເລີຍອັນອໍໂຕ້ໃຫ້ ກະເລີຍຕົ້ມລວກໃຫ້ອໍໂຕ້ກິນແລ້ວຮຽບຮ້ອຍ ກັບຍັງອ້າຍ ອ້າຍກະຢາກ ກະເລີຍເຮັດແບບນີ້ ກິນເຂົ້າປຸ້ນເອົາເນາະ ບອນ ຫຼາຍຢູ່ເດ້. ໃສ່ເຜັດນຳແດ່ແມ່ ໝາກເຜັດ ເຜັດອໍໂຕ້. ກິນຢູ່ບໍ່? ມັນກິນ ມັນໝົດ ມັນໝົດອາຫານ ມັນບໍ່ຢາກກິນ ມັນບໍ່ຢາກກິນລູກຊີ້ນອັນນັ້ນນະ ລູກຊີ້ນອັນ ລູກຊີ້ນມັນມານຳ ເປັນລູກຮະ. ໂດຍ. ເອົາບານຜັກເລີຍລູກຊີ້ນ ຕົ້ມໃສ່ເລີຍພີ່ນ້ອງ. ບໍ່ຢາກໃຫ້ແບ່ງໃຫ້ມັນຄືເກົ່າແລ້ວ ກິນໄດ້ໄໝ? ມັນຮູ້ແລ້ວແມ່ ມັນຖ້າໄວ້ກ່ອນເຈົ້າ. ຜັກບົ້ງກໍມີແລ້ວບໍ່? ໃສ່ບໍ່? ໃສ່ກໍໃສ່. ອໍ ໂລໜຶ່ງພີ່ນ້ອງ ເນາະ ຢາກກິນຫຼາຍພີ່ນ້ອງ. ສະບາຍດີເດີພີ່ນ້ອງ. ແຕ່ວ່າຕອນເຈົ້າມາຈາກເຮືອນປ້ານົກຕອນນັ້ນ ຕອນຍັງບໍ່ມີໄປຕັ້ງ ຫຼືວ່າຍັງ ຫຼືວ່າບໍ່ມີຮູບເດ້ແມ່ເອີຍ? ມີຫັ້ນແຫຼະ ຮູບມາເອົາອອກເດ້ ມັນເອົາອອກໄດ້ເດ້. ແກະອອກ ອອກ ເອົາອອກໄດ້. ແກະອອກ ແກະອອກ ມັນເປັນແບບອັນນັ້ນນະ ມັນຖືກກາວ. ຫຼາຍໆໆ. ຫຼືວ່າເອົາໃສ່ອີກບໍ່ແມ່? ບໍ່ພໍບໍ່ລູກຊັ້ນ? ພໍກໍພໍ. ຜັກບົ້ງກໍມີນະ. ໃສ່ ໃສ່ບໍ່? ໃສ່ ໃສ່ກໍບໍ່ໄດ້. ໃສ່ນຳນີ້ບໍ່? ບໍ່ເນາະ. ເບຍຈະມາກໍໃສ່ຊຸມນັ້ນແຫຼະ. ນ້ຳມັນແຫຼະຊິແຫ້ງ. ກູບໍ່ຢາກກິນໝີ່ບໍ່ແມ່ ມັນກິນໄກ່. ເສັ້ນເຂົ້າປຸ້ນກໍແຊບຄືກັນເນາະບອນ. ແຕ່ວ່າໂຕມັນຄືບໍ່ຢາກກິນໝີ່. ຈັກເລີຍມັນກິນ ກິນເສັ້ນ ມັນໝົດອັນນັ້ນແລ້ວກໍ ດຽວກິນແລ້ວຊິອາບນ້ຳໃຫ້ ແລ້ວກໍຊິເອົາໄປນອນແລ້ວພີ່ນ້ອງ ໂຕ. ມັນຢາກເຂົ້າເນາະແມ່ເນາະ. ມັນແອບ ເຮັດຈັ່ງໃດກໍແອບ ເຮັດຈັ່ງໃດກໍແອບ. ເອົ້າ ມື້ເຊົ້າບໍ່ກິນເຂົ້າຕິຊະ? ມັນບໍ່ມັກໄປເອີຍ ເຮົາຮູ້ແລ້ວມັນເປັນຫຍັງມັນຄືບໍ່ກິນ ມັນບໍ່ມັກ. ໄປຢູ່ອັນສະຫວັນໂລດ ກິນເສັ້ນຫຼາຍພີ່ນ້ອງ ຢາກກິນແຕ່ເສັ້ນບັດນີ້. ກິນໝີ່ຫຼາຍ ກໍຕົ້ມໝີ່ໃຫ້ກິນ. ມາບັດນີ້ ກິນຕົ້ມເສັ້ນພີ່ນ້ອງເອີຍ. ສະບາຍດີພີ່ນ້ອງ ສະບາຍດີລູກ ສະບາຍດີເນາະລູກ. ນີ້ແຫຼະບັດນີ້ມາ ບໍ່ມີນ້ຳເລີຍພີ່ນ້ອງເອີຍ ມີແຕ່ເສັ້ນ. ບາດນີ້ໄຂ່ລືມ ພໍແລ້ວລູກ ພໍ ເອົາໂຕກິນໝີ່ ກິນເຂົ້າປຸ້ນພີ່ນ້ອງ. ເອົາ ແມ່ຕູ້ມີແມງກັດ. ແຊບເອົາ. ກິນເຂົ້າແລ້ວກໍກິນຢາ ກິນເຂົ້າແລ້ວກໍກິນຢາ ພີ່ນ້ອງເອີຍ. ໃນຫົວນີ້ມີແຕ່ວ່າຢ່າລືມເດີ ຢ່າລືມເດີ ຢ່າລືມເດີຢູ່. ມີນ້ຳ ເອີ ນ້ຳ ນ້ຳ ເອີ. ບໍ່ມີນ້ຳ ກິນເສັ້ນມັນ. ນ້ຳ ນ້ຳໂຕນັ້ນນະ ນ້ຳໃສ່ອີກບໍ່ວະ? ນ້ຳໃສ່ອີກບໍ່? ຢ່າເອົາມືເຮັດອັນນັ້ນລູກ ບໍ່ເຮັດ ມັນບໍ່ກິນ. ກໍຢູ່ນີ້ນະ ດຽວກິນ ດຽວກິນນີ້ຊິແຫ້ງເຂົ້າ ແຫ້ງເຂົ້າ. ຍັງລູກ ເບິ່ງຄືບໍ່ເປັນຕາແຊບເນາະພີ່ນ້ອງ ແຕ່ແຊບນະ ແຊບ. ເອົາຜັກບຸ້ງໃສ່ນຳເນາະ ນີ້ບໍ່ ເອົາຜັກບຸ້ງໃສ່ ບຸ້ງໃສ່ມັນຄືຊິເປັນຕາກິນ. ນີ້ແຫຼະ ເບິ່ງ ກິນດີໆລູກ ກິນດີ. ມັນຍັງອີ່ມນຳເລີຍ. ນັ່ງກິນດີໆ ກິນດີໆລູກ ກິນດີໆ. ມີແຮງເດີ. ບໍ່ເຫັນກິນນຳນີ້ ແລ້ວກໍກິນກັນ. ກິນ ກິນ. ອີ່ມລະ ແຕ່ວ່າບໍ່ຢາກ. ຊິມແມ່ລູກ. ມັນຫຍັງບັດນີ້? ອາບນ້ຳ ອາບນ້ຳເດີ ກິນແລ້ວອາບນ້ຳ. ເຜັດເດີ ເຜັດ. ນັ່ງລົງ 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 ນັ່ງໃນຂີ້ໃຫ້. ອີ່ມລະ ຮະ? ອ້າວ ຄືອີ່ມລະ ໃນຈອກ ອີ່ມລະ ໃສ່ເສັ້ນຫຼາຍໂພດເນາະ ໄປເລີຍ ບັດຢາກໄປກິນ ໄປປຸ້ນແຮງ ເຂົາມີນ້ຳນະ ຍັງມີນ້ຳຢູ່ໝົດເດ້ ມີນ້ຳໝົດບໍ່? ເອົານ້ຳໃສ່ອີກເດ້ ໃສ່ ຮະ? ເອົາໝໍ້ມາຕອກນ້ຳລູກ ບັດຍາມຢາກກິນ ນ້ຳ ມັນມີນ້ຳ ແລ້ວກໍເອົານ້ຳໃສ່ຫຼາຍໆ ແບບນ້ຳໃສ່ຫຼາຍ ຕົ້ນມັນເສັ້ນແບບ ເສັ້ນຂາດແບບຕົ້ນນະແມ່ ເສັ້ນມັນຂາດແບບຕົ້ນ ມັນຄ້າງ ໂອ້ຍ ຄ້າງ. ເອົາ ພີ່ນ້ອງ ຄລິບນີ້ກໍລາໄປກ່ອນເດີພີ່ນ້ອງ ພໍ້ກັນຄລິບໜ້າພີ່ນ້ອງ ສະບາຍດີ ບາຍບາຍ.